າຍດີທ່ານຜູ້ຊົມທຸກໆທ່ານ, ມາພົບກັບຂ້າພະເຈົ້າອີກເນາະ ຄັ້ງໜຶ່ງ ອາກົງ ໃນຊ່ອງອາກົງ Channel ເນາະ. ມື້ນີ້ຂ້າພະເຈົ້າຈະມາແບ່ງປັນກ່ຽວກັບການຖອນເງິນຈາກຢູລາເນາະ ມາໃນແພລດຟອມຢູລາມື້ນີ້. ຫຼັງຈາກມັນປ່ຽນກະຕິກາໃໝ່ວ່າຊັ້ນຊະເນາະ, ລາຍໄດ້ກະຍັງປົກກະຕິຢູ່ບໍ່ເນາະ? ທີນີ້ລາຍໄດ້ກະບໍ່ຫຼາຍເທົ່າເກົ່າເນາະ, ແຕ່ກະຫຼຸດລົງ ແຕ່ກະຍັງພໍສູ້ໄຫວຢູ່ເນາະ, ເພາະວ່າຕະຫຼາດມັນແຄບລົງ, ມັນຈຳກັດໃຫ້ເຫຼືອແຕ່ຫົກປະເທດເນາະ ທີ່ວ່າມັນຈ່າຍຟີ 4 ໂດລາຕໍ່ໜຶ່ງອັນ Subscribe ເນາະ, ຕໍ່ໜຶ່ງອັນ ລົງທະບຽນອີເມວຫັ້ນນະເນາະ. ສຳລັບຜູ້ທີ່ເຂົ້າມາໃໝ່ເນາະ ເບິ່ງວິດີໂອນີ້ ອາດຈະຍັງບໍ່ເຂົ້າໃຈວ່າຢູລາມັນເຮັດແນວໃດເນາະ, ກະກັບໄປເບິ່ງວິດີໂອເກົ່າຂອງຂ້າພະເຈົ້າໄດ້ເນາະ. ຂ້າພະເຈົ້າເຮັດຢູ່ໃນຊ່ອງຂອງຂ້າພະເຈົ້ານີ້ແຫຼະ ນີ້ເນາະ, ສ້າງລາຍໄດ້ກັບຢູລາ ຫຼືວ່າຢູລາແມ່ນຫຍັງນີ້ເນາະ, ກ່ຽວກັບຕົວນີ້ເນາະ. ແຕ່ວ່າກໍຈະເວົ້າຄ່າວໆນິດໜຶ່ງ, ຢູລາກໍຄືມັນເປັນອັນນ່າ Affiliate ໂປຣແກຣມນະ, ເປັນຮູບແບບອັນ CPA ເນາະ, ກໍຄືວ່າຄັນຖ້າເຮົາສະໝັກແລ້ວ ເຮົາລົງທະບຽນ ເຮົາອັບເກຣດເນາະ, ອັບເກຣດແລ້ວເຮົາກໍຈະໄດ້ລິງອັນນີ້ມາໂປຣໂມດເນາະ, ໂປຣໂມດເວລາຄົນມາສະໝັກ ສະໝັກລິງອັນນີ້ຜ່ານເຮົານະ, ເຮົາກໍຈະໄດ້ 4 ໂດລາເນາະ. ແຕ່ວ່າຢູ່ໃນປະເທດທີ່ວ່າເວົ້າພາສາອັງກິດເປັນເຄົ້າເທົ່ານັ້ນເນາະ, ທີ່ວ່າມີຫົກປະເທດເນາະ. ໄດ້ແກ່ອາເມລິກາ, ອັງກິດ, ແຄນາດາ ຫຍັງນີ້ແຫຼະ ຕາມລະບຽບມັນຂຽນຢູ່ນີ້ນະ. ນີ້ເນເນາະ ຫົກປະເທດ ນິວຊີແລນ, ອົດສະຕາລີເນາະ. ຖ້າຫົກປະເທດນີ້ສະໝັກຟຣີມານຳລິງເຮົານີ້ ເຮົາກໍຈະໄດ້ 4 ໂດລາ. ແຕ່ວ່າປະເທດລາວເຮົາບໍ່ ນອກຈາກຫົກປະເທດນັ້ນ ເຮົາກໍຈະບໍ່ໄດ້ຫຍັງ. ແຕ່ວ່າເຮົາຈະໄດ້ບ່ອນວ່າ ເວລາເຂົາເຈົ້າອັບເກຣດເປັນ VIP ເນາະ, ຄືຂ້າພະເຈົ້ານີ້ເນາະ, ຂ້າພະເຈົ້າອັບເກຣດໄປເປັນ VIP ເຮົາກໍຈະໄດ້ຢູ່ 40 ໂດລາຄືກັນເນາະ. ຖ້າສະໝັກຟຣີແລ້ວ ເວັບນີ້ສາມາດສະໝັກສຶກສາຟຣີໄດ້ເນາະ, ມັນສະໝັກເຂົ້າໄປ ມັນມີຕົວຟຣີ ແລ້ວກໍໃຫ້ຮຽນຮູ້, ມັນຈະມີຕົວໃຫ້ຮຽນຮູ້ ໃຫ້ສຶກສາເບິ່ງກ່ອນວ່າເຮົາຊິອັບເກຣດບໍ່ເນາະ. ຄ່າອັບເກຣດ ຕອນຂ້າພະເຈົ້າອັບເກຣດຫັ້ນກໍຖືກຢູ່ປະມານ 69 ໂດລາຕໍ່ 1 ປີເນາະ, ແລ້ວກໍຄ່າເຊົ່າອີເມວທີ່ວ່າມັນຕອບຮັບອັດຕະໂນມັດໃຫ້ເຮົາຫັ້ນນະ 15 ໂດລາຕໍ່ເດືອນເນາະ, ກໍຖືວ່າຄຸ້ມຢູ່ເນາະ. ທຸກເດືອນຈ່າຍ 15 ໂດລາ 15 ໂດລາ ນອກຈາກເຮົາລົງທະບຽນ 69 ໂດລາແລ້ວນະເນາະ. ອັນນີ້ເປັນໂຕອັນນ່າ ໜ້າຕາຟຣີນີ້. ຖ້າວ່າຜູ້ໃດສະໝັກໄປແລ້ວ ຖ້າຕັ້ງຍັງບໍ່ເປັນ ຈ້າງມັນຕັ້ງ ມັນຖືກຢູ່ 297 ໂດລາ. ອັນນີ້ແມ່ນທີມງານເຂົາເຈົ້າເຮັດໃຫ້ໝົດເລີຍ. ແຕ່ວ່າຄັນເຮົາເຮັດເອງກໍຖືກຢູ່ 69 ໂດລາ ຄືຂ້າພະເຈົ້າເຮັດເນາະ. ເອົາເນາະ ບໍ່ເວົ້າຫຼາຍເນາະ ມາເລີ່ມກັນຖອນເງິນກັນເລີຍເນາະ. ກໍຄືດຽວນີ້ມັນ approve ມາ 244 ໂດລາ. ອັນນີ້ມັນຈ່າຍໃຫ້ແມ່ນງວດຂອງເຄິ່ງເດືອນ 8 ເນາະ. ລາຍໄດ້ຈາກວັນທີ 1 ເດືອນ 8 ຫາວັນທີ 15 ເດືອນ 8. ເພາະດຽວນີ້ມັນປ່ຽນກະຕິກາໃໝ່ ກໍຄືຈ່າຍສອງເທື່ອຕໍ່ເດືອນນີ້ ຕາມລະບຽບມັນຢູ່ນີ້ເນາະ, ຈ່າຍສອງເທື່ອຕໍ່ເດືອນເນາະ. ສະນັ້ນແລ້ວມັນຍ້ອນໄປ 30 ວັນແລ້ວມັນຈຶ່ງຈ່າຍ ມັນຈຶ່ງຄຳນວນມາໃຫ້ເຮົາເນາະ. ອັນນີ້ກໍຄືລາຍໄດ້ຈາກວັນທີ 1 ເດືອນ 8 ຫາວັນທີ 15 ເດືອນ 8. ພໍດີວັນທີ 15 ຫັ້ນຖືກອັນນ່າ ຖືກວັນເສົາເນາະ, ແລ້ວມັນເລື່ອນມາຈ່າຍວັນທີ 17 ມັນອອກມາ approve ໃຫ້ວັນທີ 17 ເນາະ. ນີ້ກໍພໍດີ 47 ເຫັນມາມື້ເຊົ້ານີ້ ແຕ່ວ່າບໍ່ທັນໄດ້ຖອນເນາະ, ບໍ່ທັນ ກໍເລີຍຈະມາຖອນຕອນນີ້ ຖອນກ່ອນນອນ ໃຫ້ມັນນອນຫຼັບຝັນດີ. ເມນູຖອນກໍຢູ່ນີ້ເນາະ, ຢູ່ບ່ອນອັນນ່າ Payout ນີ້ Commission Payout to me ນີ້ເນາະ, ເຂົ້າມານີ້ ເຂົາວ່າຈະຖອນ. ແຕ່ຖ້າມັນຖອນໄດ້ ມັນຈະຂຶ້ນປຸ່ມນີ້ໃຫ້ເຮົາເນາະ. ອັນນີ້ມັນຂອງເດືອນ 7 ທີ່ຂ້າພະເຈົ້າຖອນໄປ 234 ໂດລາ. ອັນນີ້ມັນເດືອນ 8 ກະກົດນີ້ເລີຍເນາະ. ຂ້າພະເຈົ້າຊິຖອນໝົດເລີຍ. ຖອນເຂົ້າໄດ້ PayPal ເນາະຕອນນີ້ ເພາະວ່າລາຍຮັບບໍ່ຮອດ 500 ໂດລາ. ອັນ 500 ຕອນນີ້ມັນຍັງບໍ່ທັນໄດ້ approve ໃຫ້ເທື່ອ, ຍັງ pending ຢູ່ເນາະ. ແຕ່ຖ້າເຮົາ 500 ໂດລານີ້ ເຮົາສາມາດຖອນເຂົ້າບັນຊີທະນາຄານໄດ້ເລີຍ. ກົດຕົວນີ້ແລ້ວມັນກໍຈະ ອັນນັ້ນໃຫ້ເຮົາມີແຕ່ວ່າລໍ ມັນຈະໄປເຂົ້າ PayPal ທີ່ເຮົາອັນພ່ວງໄວ້ໃນບັນຊີນີ້ເນາະ. ນີ້ກໍໄປລໍເບິ່ງ ຂ້າພະເຈົ້າກົດມື້ນີ້ ກໍຊິແມ່ນອີກ 5 ມື້ເນາະ, 5 ມື້ ຫຼືວ່າ 7 ມື້ ມັນຈະເອົາເຂົ້າບັນຊີ PayPal ໃຫ້ເຮົາ. ຂ້າພະເຈົ້າເຄີຍເຮັດມາ ໂຕນີ້ມັນໃຊ້ເວລາ 7 ມື້ເຕັມໆ. ອັນນີ້ກໍບໍ່ໄດ້ຍາກຫຍັງເນາະ ເພາະວ່າເຮົາພ່ວງບັນຊີ ເຮົາພ່ວງອັນນ່າ ບັນຊີ PayPal ເຮົາເຂົ້າກັບລະບົບໄວ້ແລ້ວນະ. ມັນກໍມີແຕ່ວ່າເຮົາກົດແລ້ວ ມັນກໍຈະມີແຕ່ວ່າໃຫ້ເຮົາ waiting ໄປຫັ້ນ ບອກວ່າມັນສົ່ງໄປແລ້ວ ກໍມີແຕ່ວ່າອີກປະມານວັນສຸກເນາະ ຄັນບໍ່ໄດ້ວັນສຸກກໍຊິແມ່ນວັນຈັນ ລະຊິມາອັບເດດອີກບາດໜຶ່ງເນາະ ວ່າມັນເຂົ້າແທ້ບໍ່. ຂໍຢຸດວິດີໂອໄວ້ກ່ອນເນາະ. ສະບາຍດີອີກຄັ້ງເນາະ ວັນນີ້ມາຕໍ່ເນື່ອງຈາກວິດີໂອເທື່ອແລ້ວເນາະ ທີ່ວ່າຢຸດໄວ້ການຖອນເງິນຈາກຢູລາເນາະ ທີ່ວ່າວັນຈັນເນາະ ທີ່ຂ້າພະເຈົ້າເຮັດຖອນໄປແລ້ວ ເບິ່ງວ່າມັນຊິເຂົ້າມື້ໃດເນາະ. ພໍດີມື້ນີ້ຂ້າພະເຈົ້າຖອນວັນຈັນກັບວັນສຸກມັນກໍເຂົ້າເນາະ ນີ້ເນາະ. ຕາມວິດີໂອເທື່ອແລ້ວເຮົາທີ່ອັດກັນໄປແມ່ນໂຕນີ້ເນາະ ເພາະວ່າມື້ວັນຈັນນັ້ນ ຄວາມຈິງຂ້າພະເຈົ້າຖອນນະແມ່ນ 244 ເນາະ ແຕ່ວ່າ 244 ນີ້ມັນເປັນມື້ທີ່ມັນຄຳນວນຄ່າຕອບແທນໃຫ້ວ່າຊະ ຄຳນວນຄ່າຄອມມິດຊັນໃຫ້ ຄຳນວນຄ່າລາຍໄດ້ໃຫ້ເຮົາຫັ້ນນະ ແຕ່ວ່າບັງເອີນວ່າມັນຍັງບໍ່ທັນແລ້ວເນາະ ມັນໄດ້ 244 ແລ້ວຂ້າພະເຈົ້າລະໄປກົດຖອນກ່ອນເນາະ ນຶກວ່າມັນຄົບແລ້ວນະ. ແຕ່ຄວາມຈິງແລ້ວມັນບໍ່ແມ່ນເນາະ ມັນແມ່ນ 316 ນີ້ເນາະ ກໍຄື ແຕ່ຢ່າງໃດກໍຕາມ ມັນກໍສົ່ງມາໃຫ້ເຮົາຕາມຈຳນວນທີ່ມັນຄຳນວນໃຫ້ເຮົາໄດ້ຫັ້ນນະເນາະ ຄືນີ້ໄດ້ສົ່ງເຂົ້າມາວັນສຸກເນາະ ຄື 5 ມື້ເຕັມໆ ທີ່ເຮົາຖອນມື້ວັນທີ 17 ແລ້ວກໍໄດ້ທີ 21 ນີ້ເນາະ. ມັນກໍສົ່ງເຂົ້າ ມັນກໍແຈ້ງມາໃຫ້ເຮົາວ່າມັນສົ່ງເຂົ້າ PayPal ແລ້ວເນາະ ຊຶ່ງອັນນ່າ ບັນຊີ PayPal ຂ້າພະເຈົ້າເປັນເງິນບາດເນາະ ມັນກໍຈະແຕກມາໃຫ້ເລີຍເປັນເງິນບາດເລີຍນີ້ ຕາມນີ້ ທີ່ 9800 ກວ່າບາດນີ້ ໄດ້ແທ້ເນາະໂຕນີ້. ແລ້ວບັດນີ້ໃນມື້ດຽວກັນ ຫຼັງຈາກທີ່ເຫັນອັນນ່າ ເມວຕອນເຊົ້າ ຕອນສວາຍມາມັນແຈ້ງມາອີກ ກໍຄືໂຕນີ້ ກໍຄືຂ່າວບໍ່ຄ່ອຍຈະດີປານໃດ ກໍຄືວ່າມັນຊິປິດໂປຣເຈັກນີ້ແລ້ວເນາະ ພາຍໃນມື້ອື່ນນີ້ເນາະ ມື້ວັນເສົາທີ 22 ນີ້ ທີ່ມັນແຈ້ງມາ ພາຍໃນ 24 ຊົ່ວໂມງນີ້ ເຫັນບໍ່? ມັນແຈ້ງມາວ່າມັນຊິປິດພາຍໃນ 24 ຊົ່ວໂມງນີ້ ໃນເວລາ 12 ໂມງຕອນບ່າຍ ໃນໂມງຂອງປະເທດນິວຊີແລນເນາະ ທີ 22. ແລ້ວສ່ວນທີ່ເຫຼືອຂອງຂ້າພະເຈົ້າຫັ້ນ ສ່ວນທີ່ເຫຼືອຂອງຂ້າພະເຈົ້າຢູ່ນີ້ຍັງ 444 ນີ້ເນາະ ມັນກໍຈະຈ່າຍໃຫ້ ນີ້ຕາມບອກນີ້ ທີ່ວ່າຍັງຄ້າງຫັ້ນນະ ມັນກໍຈະຈ່າຍໃຫ້ໃນວັນທີ 1 ເດືອນ 10 ເນາະ 2018 ມັນຈະຄຳນວນໃຫ້ ວ່າຊັ້ນ ຍັງບໍ່ທັນຈ່າຍ ມັນຈະຄຳນວນໃຫ້ເນາະ ແລ້ວມັນຈະໃຫ້ເຮົາຖອນ ໃຫ້ເວລາເຮົາ 1 ເດືອນຖອນ ຈົນຮອດວັນທີ 29 ເນາະ ຖືວ່າຈົບໂປຣເຈັກນີ້ຂອງມັນ ຈົບເຟສນີ້ຂອງມັນ ອັນນີ້ເປັນເຟສ 2 ນີ້ເນາະ ແລ້ວມັນຈະເລີ່ມໂປຣເຈັກໃໝ່ແມ່ນເດືອນ 11 ເນາະ ຕາມມັນບອກນີ້ ຢູ່ນີ້ November ຊະ ອ່ານຂ່າວ ອ່ານອີເມວມັນສົ່ງມາ ມັນຈະເລີ່ມໂປຣເຈັກຂອງມັນໃໝ່ແມ່ນນີ້ເນາະ All New Eula ນີ້ເນາະ ມັນຈະລັນແມ່ນເດືອນ 11. ສະນັ້ນຊ່ວງນີ້ກໍຄືຢຸດເນາະ ຜູ້ໃດໂປຣໂມດຢູ່ກໍຕ້ອງໄດ້ຢຸດ ມັນກໍຈະຢຸດ ມັນຈະບໍ່ຈ່າຍຫຍັງໃຫ້ແລ້ວ ເລີ່ມຕັ້ງແຕ່ວັນທີ 22 ໄປນີ້ ຕອນບ່າຍໄປແລ້ວມັນຈະຢຸດ ຜູ້ໃດຊິເຮັດຫຍັງໄດ້ເຂົ້າມາ ມັນກໍບໍ່ໃຫ້ລະ ກໍມີແຕ່ລໍຮອດເດືອນ 11 ເນາະ ໂປຣແກຣມຈຶ່ງຈະເປີດໃໝ່ເປັນໂປຣເຈັກໂຕໃໝ່ເນາະ ແຕ່ວ່າມັນຈະໃຫ້ເງື່ອນໄຂກໍຄືວ່າຜູ້ໃດທີ່ເປັນສະມາຊິກຂອງມັນຢູ່ໃນອັນ Elite ນີ້ແລ້ວ ຫຼືວ່າ VIP ນີ້ແລ້ວ ມັນຈະມີໂປຣແກຣມສອນໃຫ້ຟຣີ ສອນໃຫ້ຟຣີກໍຄືວ່າເທຣນໃຫ້ເຮົາຟຣີເນາະ. ນີ້ ບອກວ່າຜູ້ໃດທີ່ຈອຍ Eula ນີ້ແລ້ວເນາະ ໃນເປັນ Elite Member ນະ ຫຼືວ່າ VIP ຫັ້ນນະ ຈະໄດ້ຮັບຟຣີເນາະ ໃນການ access New Eula ນີ້ເນາະ All New Eula ນີ້ນະ ແພລດຟອມນີ້ໃໝ່ເນາະ ແລ້ວກໍເທຣນນິງໂປຣແກຣມໃໝ່ເນາະ ກະ ກໍໂອເຄ ກໍມີແຕ່ວ່າລໍໄປເນາະ ແຕ່ຈຸດປະສົງຂອງເຮົາກໍຄືມາວິດີໂອນີ້ກໍຄືວ່າ ແມ່ນເຮົາມາບອກວ່າເຮົາຖອນໄປແລ້ວ ເຫັນບໍ່ ຄ່າທີ່ວ່າເຮົາມັນ approve ໄປນີ້ ມັນກໍຈະຫາຍໄປແລ້ວ ມັນກໍຈະເຂົ້າບັນຊີເຮົາໝົດແລ້ວ. ຂໍຂອບໃຈສຳລັບບັນດາທ່ານທີ່ເສຍເວລາອັນມີຄ່າມາຮັບຊົມນີ້ ແລ້ວກໍຂອບໃຈຫຼາຍໆທີ່ຜູ້ໃດທີ່ກົດໄລ ກົດ Subscribe ເນາະ ຫຼືວ່າຜູ້ໃດຢາກຕິດຕາມຂ້າພະເຈົ້າວ່າຂ້າພະເຈົ້າອັບໂຫຼດວິດີໂອໃໝ່ແລ້ວໃຫ້ມັນແຈ້ງເຕືອນ ກໍສາມາດກົດແຈ້ງເຕືອນໄວ້ໄດ້ເລີຍເນາະ. ຂໍຂອບໃຈ.